ສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນທີ່ເຂົ້າມາຕິດຕາມຮັບຊົມຊ່ອງຢູທູບຂອງເຮົາ. ມື້ນີ້ພີ່ນ້ອງ ເຮົາຢາກຈະພາທຸກຄົນກະໄປເບິ່ງອາຫານຄາບທ່ຽງຂອງເຮົານະ ອາຫານຄາບທ່ຽງ ເພາະວ່າເຮົາກະບໍ່ໄດ້ກິນເຂົ້າເຊົ້າ ແຕ່ວ່າມາກິນຄາບທ່ຽງເລີຍນະພີ່ນ້ອງ. ກໍເລີຍເຮົາຢາກຈະພາທຸກຄົນກະໄປເບິ່ງອາຫານຂອງເຮົາເປັນມີຫຍັງແດ່ນະ ວ່າອາຊີບຂອງເຮົາເປັນອາຊີບເຮັດໄຮ່ເຮັດສວນນະພີ່ນ້ອງ. ແລະ ເຮົາຢາກຂໍເຊີນຊວນພີ່ນ້ອງທຸກຄົນກະມາຮັບປະທານນຳເຮົາເດີ. ເຊີນພີ່ນ້ອງມາຮັບປະທານອາຫານນຳກັນ. ນີ້ເປັນອາຫານຄາບທ່ຽງເດີພີ່ນ້ອງເດີ. ນີ້ກໍຈະມີປາຈີມກັບປາແມງຈີນູນ ແມງຈີນູນເດີ. ພາສາເຮົາເອີ້ນວ່າ ແມງຈີນູນນີ້ເປັນພາສາເຮົາເອີ້ນວ່າອີ່ຫຍັງວະ? ເອົາໃຫ້ເຕັນ ອີອູ ອີອູ ພາສາເຮົາເອີ້ນວ່າອີອູເດີ ແມງຈີນູນ. ນີ້ພີ່ນ້ອງເອີຍ ເຫັນບໍ່? ນີ້ອາຫານເປັນແມງຈີນູນໄດ໋. ພາສາເຮົາເອີ້ນວ່າອີອູເດີພີ່ນ້ອງເດີ. ຖ້າຜູ້ໃດຢາກຮຽນເປັນພາສາເຜົ່າກະໂດກະຮຽນມາໂລດນີ້. ແມງຈີນູນເອີ້ນວ່າອີອູ ແລະ ພ້ອມດ້ວຍນີ້ນະພີ່ນ້ອງ ພ້ອມດ້ວຍໝາກແຕງນະ ແລະ ພ້ອມດ້ວຍມະມ່ວງນະພີ່ນ້ອງ ຕຳກັບແຈ່ວ ເຫັນບໍ່? ນີ້ເປັນອາຫານຄາບທ່ຽງເດີພີ່ນ້ອງເດີ ແລະ ພ້ອມດ້ວຍກໍມີນ້ຳເປົ່ານະ ນ້ຳເປົ່ານີ້ນະ ນ້ຳເປົ່າໃນນີ້ກະ ຕຸກກໍເປັນຕຸກນ້ຳສະອາດພີ່ນ້ອງ ແຕ່ວ່ານ້ຳຕົວນີ້ກໍເປັນນ້ຳທີ່ເຮົາຕັກກະຕາມຫ້ວຍຕາມຮ່ອງນະ ກໍບໍ່ແມ່ນວ່ານ້ຳສະອາດເດ້ ຕົວນີ້ຫັ້ນນ້ຳເປື້ອນພີ່ນ້ອງ. ແຕ່ວ່າເນື່ອງຈາກວ່າເຮົາກໍຂຶ້ນພູລົງເຂົາກໍຕ້ອງກິນນ້ຳຫ້ວຍນີ້ແຫຼະພີ່ນ້ອງ. ໂອເຄ ເຂົ້າກໍເປັນເຂົ້າໜຽວນະ ເຂົ້າໜຽວນີ້ອັນເປັນເຂົ້າໜຽວ ພາສາເຮົາເອີ້ນວ່າຕິນ ໂດນຕິນນະ ຊື່ຂອງເຂົ້າຕົວນີ້ນະ ຊື່ຂອງເຂົ້ານີ້ເປັນໂດນຕິນ ເຂົ້າໜຽວ. ໂອເຄ ເຊີນພີ່ນ້ອງມາກິນເຂົ້ານຳກັນເດີ ອາຫານແຊບໆນີ້ນະ. ໂອເຄ ພີ່ນ້ອງເອີຍ ກິນເດີ ອາຫານແຊບໆນີ້ນະ. ນີ້ກໍເປັນອາຫານຄາບທ່ຽງເດີພີ່ນ້ອງເອີຍ. ມັນສວຍ. ແຕ່ລະຄາບນະພີ່ນ້ອງ ເຮົາກໍມີແຕ່ກິນແຈ່ວນີ້ນະ. ກະລະດູນີ້ກະລະດູເປັນມີແມງຈີນູນແດ່ຫັ້ນນີ້ ກະກາງຄືນເຮົາກໍໄດ້ຊອກຫາແມງຈີນູນກໍໄດ້ກິນນະ. ບາງເທື່ອກະແມງຈີນູນນີ້ມັກຈະອອກໄປກິນໃບຂອງຢາງໂບ່ງເດ້ ໃບຂອງຢາງໂບ່ງຫັ້ນນະ. ນີ້ກໍເປັນປາຈີມເດີ ປາຈີມທີ່ເຂົາຂາຍຕາມຮ້ານຫັ້ນນະ ປາຈີມ. ແຊບເດ້ພີ່ນ້ອງ ອາຫານນີ້ນະ. ດຽວປະ ດຽວທາງນະ. ແຊບບໍ່? ອາຫານຄາບທ່ຽງກໍປະມານນີ້ແຫຼະພີ່ນ້ອງ ກໍຕ້ອງມີໝາກແຕງ ຕ້ອງມີແຈ່ວ ແລ້ວບາງເທື່ອເຮົາກໍບໍ່ມີໝາກແຕງ ເຮົາກໍຕ້ອງກິນມະມ່ວງຫັ້ນນະ ເພາະວ່າລະດູນີ້ນະພີ່ນ້ອງ ເປັນລະດູໝາກມ່ວງ ໝາກມ່ວງເກີດນະ ມັນມີໝາກມ່ວງເປັນຫັ້ນນະ ລະດູນີ້ ກໍເລີຍບໍ່ອຶດເລື່ອງອາຫານນະ. ເພາະວ່າຖ້າເຮົາບໍ່ມີໝາກແຕງກະ ເຮົາກະເກັບມະມ່ວງ ເພາະວ່າຢູ່ລຸ່ມກະມັນມີຕົ້ນມະມ່ວງນະ. ຕົ້ນມະມ່ວງບໍ່ມີໃຜປູກນະພີ່ນ້ອງ ແຕ່ມັນເປັນຕາມທຳມະຊາດນະ. ແມງຈີນູນນະ ແຊບໆ. ສາມໂຕເທື່ອໜຶ່ງເລີຍເຮົາກິນນະ. ລະນີ້ ແຊບເລີຍ. ຕ້ອງເອົາໃສ່ອັນນະ. ແຊບ ແຊບແລະ ອັນແລກ. ແມ່ນເນາະ ຄ່ຳໆ ທ່ານລຸງ. ແມ່ນ. ໃສ່ປິດຈ້າ. ແມ່ນມາ. ດິໂດອິນລະແມ່ນເກປິດຈ້າຫັ້ນ ແມ່ເປລລັງແມ່ນດອກຮະ. ແມ່ນແຕ່ແມ່ແມ່ເປລຍັງໄງ ມົງມົງ. ເມຍຂອງເຮົາກຳລັງເລືອກກິນແມງຈີນູນພີ່ນ້ອງ ເພາະວ່າ ແລະ ເພິ່ນເລືອກກໍກິນຊີ້ນປາຈີມຫັ້ນນະ ການອີ່ຫຍັງຕ່າງໆ ກໍເພິ່ນປະແບບນັ້ນນະ ເພິ່ນເລືອກເອົາແຕ່ຊີ້ນຫັ້ນນະພີ່ນ້ອງ. ໜ້າຮັກຈັງເລີຍຄ່ະ ໜ້າຮັກມາກ. ໄດ້ຈ້ະ. ໂອເຄພີ່ນ້ອງ ເຮົາກໍກິນເຂົ້າ ອາຫານກັບໝາກແຕງ ກັບມະມ່ວງ ກັບແຈ່ວ ກັບປາຈິມ ກັບແມງຈີນູນຫັ້ນນະ ກະສຳເລັດແລ້ວພີ່ນ້ອງ. ນີ້ກະເປັນອາຫານຄາບທ່ຽງຂອງເຮົາເດ້ພີ່ນ້ອງ ເພາະວ່າເຮົາກະບໍ່ເຄີຍກິນເຂົ້າເຊົ້າແຕ່ລະເທື່ອເລີຍພີ່ນ້ອງ. ເວລາເຮົາໄປເຮັດວຽກນະ ເຮົານີ້ ເວລາເຮົາໄປເຮັດວຽກນີ້ກະມັກຈະກິນອາຫານພຽງແຕ່ສອງຄາບຫັ້ນນະພີ່ນ້ອງ ຄາບທ່ຽງກັບຄາບແລງ. ແຕ່ວ່າຖ້າເຮົາກິນຄາບເຊົ້ານີ້ ຄາບທ່ຽງເຮົາບໍ່ໄດ້ກິນຫັ້ນນະ ມີແຕ່ກິນຄາບແລງ ມື້ໜຶ່ງເຮົາກິນພຽງແຕ່ສອງຄາບຫັ້ນນະພີ່ນ້ອງ. ກະເຮົາຢາກອັບເດດຄລິບ ກະເພື່ອຢາກໃຫ້ພີ່ນ້ອງໄດ້ເຫັນອາຫານຂອງເຮົານະ ກໍຄືອາຫານຂອງເຮົາກະຖ້າວ່າບໍ່ແຊບກະແຊບຢູ່ ເປັນອາຫານທຳມະຊາດຫັ້ນນະ ກໍຄືແມງຈີນູນ ຫຼືວ່າໝາກແຕງຫັ້ນນະ. ແຕ່ວ່າເຮົາເຄີຍກິນຕະຫຼອດ ກໍເລີຍມັນ ລົດຊາດມັນເສຍໄປຫັ້ນນະພີ່ນ້ອງ. ແຕ່ວ່າເຮົາບໍ່ເຄີຍກິນນີ້ກະແຊບຢູ່ຫັ້ນນະ ເປັນອາຫານທຳມະຊາດເດ້. ກະມີແຕ່ສ່ຳນັ້ນແຫຼະພີ່ນ້ອງ ຝາກໃຫ້ພີ່ນ້ອງກະໄດ້ເບິ່ງໄດ້ເຫັນຫັ້ນນະ. ມີແຕ່ພີ່ນ້ອງກະຢ່າລືມກົດໄລກົດແຊຊ່ອງຂອງເຮົາແດ່ເດີ ເພື່ອເຮົາມີກຳລັງໃຈໃນການເຮັດຄລິບຕໍ່ໄປນະພີ່ນ້ອງ. ໂອເຄພີ່ນ້ອງ ເຮົາຢາກຈະໄປເຮັດວຽກຕໍ່ໄປນະພີ່ນ້ອງ. ເຮົາກະຖາງຫຍ້າຫັ້ນນະ ຖາງຫຍ້າພີ່ນ້ອງ. ໂອເຄ ລາກ່ອນ ເຈີກັນໃໝ່ຄລິບໜ້າ ບາຍບາຍ.